ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິມາເວົ້າການເດີນທາງເຂົ້າປະເທດໄທເນາະ, ເວົ້າເລື່ອງທັດສະນະຄະຕິຂອງຄົນໄທກັບຄົນລາວນີ້ແຕກຕ່າງກັນຫຼາຍຂຸມເນາະພໍ່ແມ່ພີ່ນ້ອງ. ຄົນໄທນີ້ມີຄວາມເປັນລະບຽບຮຽບຮ້ອຍ ດີກວ່າຄົນລາວຫຼາຍເທົ່າເນາະພໍ່ແມ່ພີ່ນ້ອງ. ເພາະວ່າຄົນໄທນີ້ເວລາເພິ່ນເຮັດຫຍັງນີ້ ເພິ່ນຊິຕໍ່ຄິວກັນພໍ່ແມ່ພີ່ນ້ອງເອີຍ, ຕໍ່ຄິວກັນ ທຸກຄົນຕ້ອງແບບວ່າມີຄວາມເປັນລະບຽບເນາະ. ຢ່າງເຊັ່ນ ຖ້າເຮົາຊິຂຶ້ນລົດຂຶ້ນລາງນີ້ ຢູ່ປະເທດໄທນີ້ ເຂົາເຈົ້າຊິມີຄວາມເປັນລະບຽບເນາະພໍ່ແມ່ພີ່ນ້ອງ. ບັດນີ້ເນາະ ບ່າວພອນຊິເວົ້າເລື່ອງທີ່ບ່າວພອນເຂົ້າມາຊື້ໂຕລົດເຂົ້າມາປະເທດໄທເນາະພໍ່ແມ່ພີ່ນ້ອງ. ບ່າວພອນຊິເວົ້າໃຫ້ຄົນລາວນຳກັນເນາະ, ບາງທີນີ້ບ່າວພອນນີ້ກໍຫງຸດຫງິດເດ້ພໍ່ແມ່ພີ່ນ້ອງເອີຍ, ຢາກໃຫ້ມີຄວາມເປັນລະບຽບຮຽບຮ້ອຍ ຄືແບບວ່າຄົນໄທ, ຄົນໄທເວລາເພິ່ນຢືນລໍຂຶ້ນລົດຕູ້ເນາະ ເພິ່ນຊິຕໍ່ຄິວກັນເອງ ໂດຍທີ່ບໍ່ຕ້ອງມີໃຜບອກໃຜເວົ້າເນາະ. ນີ້ຄືຄົນໄທເນາະ, ເພິ່ນປູກຝັງ ແລ້ວກະຖືກສອນມາຕັ້ງແຕ່ເດັກໆນ້ອຍໆ ຈາກໂຮງຮ່ຳໂຮງຮຽນເນາະ. ຄືເວົ້າແຫຼະ ບາງທີຄົນລາວບາງຄົນກໍຮຽນບໍ່ຈົບເນາະ, ບໍ່ໄດ້ເຂົ້າໂຮງຮຽນກໍມີເນາະ, ມັນກໍມີສ່ວນເນາະພໍ່ແມ່ພີ່ນ້ອງ. ແຕ່ຄົນໄທເຂົາຖືກປູກຝັງ ແລ້ວກະສອນມາຕັ້ງແຕ່ນ້ອຍໆເນາະ. ຢ່າງເຊັ່ນ ບ່າວພອນນີ້ລົງທະບຽນເຂົ້າໃນປະເທດເນາະ, ກ່ອນອື່ນນີ້ບ່າວພອນນີ້ໄປຊື້ຕົ໋ວກ່ອນເນາະ. ບາດນີ້ຊື້ຕົ໋ວ ບ່າວພອນກໍຢືນອ່ານເບິ່ງກ່ອນວ່າ ເຂົາບອກວ່າລົງທະບຽນເນາະ, ລົງທະບຽນເຂົ້າປະເທດໄທເນາະ. ບ່າວພອນກໍເບິ່ງ ຢືນຫ່າງໆກ່ອນເນາະ, ຢືນຫ່າງໆ ແລ້ວບ່າວພອນກໍເບິ່ງ ໂອ້ ບາງຄົນນີ້ເຂົາຊິນັ່ງລໍເນາະ. ບ່າວພອນກໍໄປຖາມເຂົາເນາະ, ແລ້ວກະເຮົາກໍໄປຕໍ່ແຖວຢູ່ຂ້າງຫຼັງເນາະ. ບ່າວພອນຢາກຝາກເຖິງຄົນລາວ, ບາງທີເຮົາຊິເຮັດຫຍັງນີ້ ເຮົາຕ້ອງເບິ່ງຄົນອື່ນນຳເນາະ. ບໍ່ແມ່ນຊິວ່າເຈົ້າຍ່າງໄປຊື້ໂຕປຶບນີ້ ໝ່ອງລົງທະບຽນນີ້ຕິດກັນນີ້ ເຈົ້າຍ່າງຖາມເຂົາລະ ລົງທະບຽນຢູ່ນີ້ໄດ້ເລີຍບໍ? ເພິ່ນກໍມາຕໍ່ຄິວ ມາແຍ່ງຄິວຄົນອື່ນໂລດເນາະ. ແບບວ່າຊື້ໂຕລົດປຶບແລ້ວມາຍ່າງຕໍ່ຄິວ, ຕາເຈົ້າບໍ່ເຫັນບໍ ຄົນອື່ນນັ່ງລໍກັນເຕັມຢູ່ເນາະ. ບາດນີ້ບ່າວພອນກໍນັ່ງລໍ ນັ່ງລໍເນາະ, ເບິ່ງແລ້ວບາດນີ້ ອີກຄົນໜຶ່ງກໍມາຊື້ ມາຊື້ແລ້ວກໍມາຍ່າງມາລັດຄິວໂລດ, ມາລັດຄິວເນາະ ທັງໆທີ່ຄົນນັ່ງລໍນີ້ສາມສີ່ຄົນ ມາລັດຄິວ. ຄົນຕໍ່ໄປມາຊື້ສາມສີ່ຄົນກໍສຸມເຂົ້າບາດນີ້ ຍ່າງໄປຈຸ້ມນຳໝ່ອງອັນລົງທະບຽນນະ ກໍສຸມເຂົ້າ ບໍ່ເບິ່ງເນາະ. ເຮົາຜູ້ນັ່ງລໍນີ້ຊົ່ວໂມງສອງຊົ່ວໂມງນີ້ ນັ່ງກັນເຕັມຢູ່ນີ້ເນາະ. ຄົນລາວນີ້ຕັ້ງບໍ່ມີມາລະຍາດ ແລ້ວກໍບໍ່ມີທັດສະນະຄະຕິ ຕັ້ງບໍ່ເບິ່ງປີສັງຫຼາຍເນາະ ເວົ້າງ່າຍໆນະ ຕາບໍ່ມີບໍເນາະ. ຄົນອື່ນນີ້ເຂົາຢືນລໍຕໍ່ຄິວນັ່ງພຸ້ນເນາະ ກໍເຈົ້າໄປຖາມ ຄືບ່າວພອນເຫັນ ບ່າວພອນກໍຍັງໄປຖາມວ່າ ອ້າຍເຈົ້າມັນລໍຄິວລົງທະບຽນບໍ? ເຂົາກໍບອກວ່າແມ່ນ. ເຮົາກໍຍ່າງໄປຂ້າງຫຼັງເຂົາ. ອັນນີ້ເຈົ້າບໍ່ໄດ້ເບິ່ງໜ້າເບິ່ງຫຼັງນະ ມາຊື້ໂຕລົດ ຄົນຂາຍໂຕລົດກໍລົງທະບຽນລະບໍ? ແລ້ວກະລົງທະບຽນຢູ່ໃສ? ແລ້ວກະບອກ ແລ້ວກະອັນນີ້ກໍຍ່າງມາສຸມເຂົ້າໃນຫັ້ນສາມສີ່ຄົນ ແລ້ວກໍໄປແຍ່ງຄົນອື່ນ ແລ້ວກໍພໍຄົນນັ້ນເຮັດແລ້ວ ແລ້ວກໍອັນເດເຂົ້າໄປຊິໄດ້ພາສປອດກັບອັນບັດຄິວເພິ່ນນະ ແຍ່ງເຂົ້າໄປໂລດ ບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ເຮົາຢືນຕໍ່ຄິວກັນເນາະ. ນີ້ແຫຼະ ບ່າວພອນຈຶ່ງເວົ້າ ຄົນໄທກັບຄົນລາວນະ ມັນແຕກຕ່າງກັນຫຼາຍ. ບໍ່ໄດ້ຢາກເວົ້າໃຫ້ຄົນປະເທດຕົວເອງເນາະ, ບາງທີກໍມີມາລະຍາດ ມີການຕໍ່ຄິວແດ່. ໂອ້ຍ ຂ້ອຍຢາກໃຫ້ເຈົ້າມາເຫັນຢູ່ໄທເດ້. ຄຳຈິງນະ ພວກທີ່ມາຕໍ່ຄິວ ເຂົາເຈົ້າກໍເຄີຍມາເຮັດງານຢູ່ໄທແຫຼະ, ພໍກັບບ້ານໄປ ມັນກໍເປັນນິໄສເດີມເນາະ, ເປັນນິໄສເດີມທີ່ວ່າບໍ່ຕໍ່ຄິວ ລືມເນາະ, ພໍມັກງ່າຍ ແລ້ວກໍຢາກໄວເນາະ ພໍ່ແມ່ພີ່ນ້ອງ. ແຕ່ວ່າລືມໄປວ່າ ຕົວເອງມາເຫັນຢູ່ໄທນີ້ ເຂົາເຈົ້າແບບໃດແບບໃດ ເຈົ້າກໍເອົາໄປໃຊ້ຢູ່ໃນປະເທດດີກວ່າເນາະ. ບໍ່ແມ່ນວ່າຄົນບໍ່ເຄີຍມາເນາະ, ຖ້າຄົນບໍ່ເຄີຍມານີ້ ບ່າວພອນກໍບໍ່ວ່າດອກ. ອັນນີ້ບາງຄົນກໍມາຫຼາຍປີແລ້ວກໍຍັງບໍ່ມີມາລະຍົງມາລະຍາດເນາະ ທຸກຄົນເນາະ. ເຮົາຜູ້ນັ່ງລໍ ບ່າວພອນນັ່ງລໍປະມານ 2 ຊົ່ວໂມງເນາະ. ບ່າວພອນຢາກຮ້າຍເຕີບໃດ໋ ພໍ່ແມ່ພີ່ນ້ອງ. ບ່າວພອນຄິດວ່າຊິອັດວິດີໂອນີ້ເນາະ ວ່າຊິເວົ້າວ່ານີ້ແຫຼະ ແບບຄົນລາວນີ້ຕໍ່ຄິວມານີ້ ບ່າວພອນອົດ ຢາກຮ້າຍແຮງອີ່ຫຼີ ພໍ່ແມ່ພີ່ນ້ອງ. ເປັນໃຜ ໃຜກໍຢາກຮ້າຍ ເປັນຄົນໄທນີ້ ເຂົາເຈົ້າກໍບໍ່ໂອເຄເນາະ ເພາະວ່າບາງທີເຮົານັ່ງລໍເນາະ ມັນລົງທະບຽນນະ ບ່າວພອນນະເຂົ້າໃຈໄດ້ຊ້າ ເພາະວ່າເຂົາກອກຂໍ້ມູນຊິເຂົ້າປະເທດເນາະ ພະນັກງານເຫັນຢູ່ຄົນດຽວເນາະ ເພິ່ນກອກປຶບໆໆໆ ຄົນກໍບໍ່ໄດ້ຫຼາຍປານໃດດອກ ແຕ່ວ່າມັນໃຊ້ເວລາໄດ້ໜ້ອຍໜຶ່ງ. ແຕ່ບ່າວພອນຢາກໃຫ້ແບບວ່າຄົນທີ່ຊື້ຕົວກະ ເຈົ້າກໍຕ້ອງເບິ່ງຄົນອື່ນ ແບບວ່າເຂົານັ່ງນີ້ ເຂົາຖືພາສະປອດ ຖືເຈ້ ຖືຫຍັງລໍຢູ່ເນາະ ລໍຄິວຢູ່ ເຈົ້າກໍຍ່າງຍື່ນລັດຄິວ ລັດຄິວ ລັດຄິວ ຄົນທີໜຶ່ງກໍລັດຄິວ ຄົນທີສອງລັດຄິວ ຄົນທີສາມລັດຄິວ ເຮົາຜູ້ນັ່ງລໍຄິວວ່າບໍ່ໄດ້ຈັກເທື່ອ ພໍ່ແມ່ພີ່ນ້ອງເອີຍ. ນັ່ງໄປນັ່ງມາກໍດົນໄດ້ຊົ່ວໂມງໜຶ່ງ ແລ້ວບ່າວພອນກໍໄປຖາມ ໄປຖາມແລ້ວກໍຄົນຢູ່ຫັ້ນກໍຈົດໄວ້ ຈົດໄວ້ ເຂົາເຈົ້າກໍລໍເຮັດນຳຫຼັງ ລໍເຮັດນຳຫຼັງໝູ່ກໍບໍ່ເປັນຫຍັງ ຄະແນນເອົາພາສະປອດໄວ້ ແລ້ວກຳນົດເວລາວ່າຈັກໂມງ ຈັກໂມງມາເອົາເນາະ ເພິ່ນກໍວ່າ 2 ໂມງຈັ່ງມາເອົາເດີ ກໍໄດ້ເນາະ ເຮັດໃຫ້ຄົນອື່ນກ່ອນກໍໄດ້ ຄະແນນວ່າຮັບປາກວ່າ 2 ໂມງເຮົາມາເອົາ ເຮົາກໍຈະໄດ້ໄປຫາຊື້ຂອງ ໄປຍ່າງຫາກິນເຂົ້າກິນນ້ຳ ເຂົ້າຫ້ອງນອກຫ້ອງນ້ຳເນາະທຸກຄົນ. ແຕ່ບ່າວພອນກໍບໍ່ຕິພະນັກງານ ແຕ່ວ່າພະນັກງານບາງຄົນເພິ່ນກໍບອກ ບາງຄົນເພິ່ນກໍເມື່ອຍ ເພິ່ນກໍບໍ່ໄດ້ບອກເນາະ. ແຕ່ວ່າຄົນເຮົາທຸກຄົນໃຫຍ່ແລ້ວຕ້ອງມີຄວາມຄິດເປັນຂອງຕົວເອງເນາະ. ບາງຄົນກໍມາປະເທດໄທກໍມາແລ້ວເນາະ ເຈົ້າກໍເຫັນແລ້ວວ່າບ້ານເມືອງເພິ່ນເປັນຈັ່ງໃດ ມີຄວາມເປັນລະບຽບ ບໍ່ແມ່ນຊິໃຫ້ບອກກັນວ່າ ອັນນີ້ ນີ້ແຫຼະຄົນໄທເຂົາຈຶ່ງເປັນລະບຽບເນາະ ແລ້ວກໍຄົນລາວນີ້ແຫຼະ ເວລາຂຶ້ນລົດຂຶ້ນລາງ ຍາດກັນຂຶ້ນ ພໍ່ແມ່ພີ່ນ້ອງ ມັນຊິດຶງຫົວກັນຕາຍແຫຼະເນາະ. ມັນບໍ່ໄດ້ເບິ່ງບໍເນາະ ນີ້ແຫຼະ ການຮ່ຳການຮຽນມັນເບິ່ງບອກ ແລ້ວກໍມັນສາມາດວັດໄດ້ເນາະ ແນວຄິດການສ້າງສັນ ແລະ ການປະຕິບັດ ແລະ ການທັດສະນະຄະຕິ ຫຼື ຄວາມຄິດນີ້ມັນແຕກຕ່າງກັນຫຼາຍຂຸມເນາະ ຫຼາຍເທົ່າເລີຍ ພໍ່ແມ່ພີ່ນ້ອງ. ຄົນໄທເຂົາມີຄວາມສະຫຼາດຫຼັກແຫຼມ ມີຄວາມເປັນລະບຽບຮຽບຮ້ອຍຫຼາຍກວ່າຄົນລາວເນາະ. ນີ້ແຫຼະ ບ່າວພອນຈຶ່ງເວົ້າ ບ່າວພອນໂມໂຫແຮງເນາະ ນັ່ງຈົນເມື່ອຍ ພໍ່ແມ່ ນ້ຳກໍຢາກກິນນະ ບັດເຕີມເງິນກໍຢາກຫາຊື້ ເຂົ້າກໍຢາກກິນ ມານັ່ງຜ່ານໄປຊົ່ວໂມງໜຶ່ງ ອີນັ້ນບັກນັ້ນມາກໍຊຸມກັນເຂົ້າກັນແຍ່ງ ຕໍ່ຄິວກັນ ເຮົາກໍບໍ່ຢາກເວົ້າເນາະ ເຮົາກໍບໍ່ແມ່ນຊິຢາກໄປເວົ້າກັບຄົນອື່ນ ແຕ່ວ່າມັນອົດບໍ່ໄດ້ ກໍຢາກເວົ້າແລ້ວ ບ່າວພອນກໍຍ່າງໄປຫາເລີຍ ຈົນບໍ່ນີ້ຄືລັດຄິວກັນແບບຊີ້ນະ ເອື້ອຍເພິ່ນກໍຮັບໃຫ້ ແລ້ວກໍຂຽນໄວ້ ແລ້ວ 2 ໂມງຈຶ່ງມາຮັບເອົາເດີ ກໍໄດ້ເນາະ ຄະແນນໃຫ້ເຮົາຮັບບັດ ຮັບເຮົາຫຍັງໄປເຮັດໃຫ້ ແລ້ວກໍໃຫ້ເຮົາມາເອົານຳຫຼັງເນາະ. ມາໂຕ ບ່າວພອນນີ້ສູນແຮງ ເວລາຂຶ້ນລົດຂຶ້ນລາງຄືກັນທຸກຄົນເລີຍ ຂຶ້ນລົດໂທລົດຫຍັງນີ້ ຊິງກັນເຂົ້ານະ ລາກກະປ໋ອງກະເປົານີ້ຊິງກັນເຂົ້ານະ ໂອ້ຍ ມຶງພ້າວໄປຕາຍບໍເນາະ ມຶງເບິ່ງແລ້ວກໍຄົນເຕັມຢູ່ເນາະ. ພະນັກງານຄົນຂັບລົດໄທເພິ່ນກໍບອກວ່າ ໃຈເຢັນໆ ນະຄັບ ໃຈເຢັນໆ ຢ່າລີບ ຢ່າລີບ ໄມ່ຕ້ອງລີບຄັບ ຄົນທີ່ເສັດແລ້ວກໍ ບາງຄົນນີ້ເສັດແລ້ວກໍຍັງເປັນໂຫ່ງຂອງ ຍັງຢືນຊະແງກຢູ່ຫັ້ນນະ ຢືນເບິ່ງຂອງຕົວເອງນະ. ໂອ້ຍເນາະ ລາວເອີຍເນາະ ນີ້ລະຄົນເຮົາກໍໄດ້ ບາງທີກໍຢາກໃຫ້ມີລະບຽບວິໄນແດ່ ພໍ່ແມ່ພີ່ນ້ອງເອີຍ. ນີ້ແຫຼະ ບ່າວພອນກໍມາເລົ່າເນາະ ນີ້ເນາະ ແລ້ວກໍມີອີກຢ່າງໜຶ່ງເນາະ ຂຶ້ນມານີ້ ໂອ້ເນາະ ບໍລິສັດລົດທົວໄທເພິ່ນກໍບໍລິການດີເດ້ ພໍ່ແມ່ພີ່ນ້ອງເອີຍນະ. ມີກັບເຂົ້າກັບນ້ຳນຳ ເພາະວ່າເພິ່ນກໍບໍ່ໄດ້ພາແວະ ພາແວະຕາປ້ຳຕາຫຍັງ ແລ້ວກໍມີກັບເຂົ້າເນາະ ມີນ້ຳມີນົມເນາະ. ໂອ້ ນັ່ງລົດຢູ່ປະເທດລາວເປັນ 10 ປີ ຍັງບໍ່ເຄີຍໄດ້ກິນຂະໜົມຈັກອັນເນາະ ແຕ່ວ່າຢູ່ປະເທດໄທນີ້ເພິ່ນກະແຈກກັນຫຍັງ ມັນກະແຈກໜ້ອຍແຈກຫຼາຍ ເຮົາກະມີຄວາມດີໃຈເນາະ ພໍ່ແມ່ພີ່ນ້ອງ ແຈກນ້ຳຟຣີ ເຮົາກໍດີໃຈແລ້ວເນາະ. ນີ້ຄືຢູ່ໄທເພິ່ນມີນົມມີນ້ຳມີຂະໜົມ ເລັກໆນ້ອຍໆ ເຮົາກໍມີ ມັນເປັນເລື່ອງຄວາມໃຫ້ດ້ວຍພໍໃຈ ແລ້ວກໍເປັນການປະຕິບັດໜ້າທີ່ທີ່ແບບໃຫ້ຄວາມບໍລິການດີເນາະ. ນັ່ງລົດຢູ່ລາວນີ້ ໂອ້ຍ ນັ່ງເບິດເທົ່ານັ້ນເທົ່ານີ້ແສນກີບ ກໍບໍ່ໄດ້ກິນຂະໜົມຈັກອັນເດ້. ເຜີໆຮອດບ່ອນລົງເນາະ ບ່າວພອນນັ່ງລົດຂຶ້ນບ້ານບ່າວພອນ ຮອດລົງບ່າວພອນຖາມ ກໍລົງແລ້ວແຫຼະ ວ່າໃຫ້ບ່າວພອນໄປລາກເອົາກະເປົາເອງອີກ ພໍ່ແມ່ພີ່ນ້ອງເອີຍ. ນີ້ຄວາມແຕກຕ່າງເນາະ ລົດຢູ່ລາວກັບລົດຢູ່ໄທນີ້ແຕກຕ່າງກັນຫຼາຍເນາະ ພໍ່ແມ່ພີ່ນ້ອງ. ໂອ້ຍເນາະ ນັ້ນແຫຼະ ພໍ່ແມ່ພີ່ນ້ອງ ບ່າວພອນກໍຈົບຄລິບປະເພນີ້ເນາະ ມາເລົ່າປະສົບການທີ່ເຂົ້າມາແຕ່ປະເທດໄທເນາະ ພໍ່ແມ່ພີ່ນ້ອງ. ຜູ້ໃດເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວພອນແດ່ເດີ.